ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະຫຼັງຈາກເຮົາພັກໄປສາມສີ່ມື້ແລ້ວ ຊ່ວງງານຢູ່ບ້ານເນາະ, ກໍເລີຍມື້ນີ້ອີກຊິພາເມຍມາສືບຕໍ່ຖາງຫຍ້າໄຮ່ຄືເກົ່າເນາະ. ເພາະວ່າຫຍ້າໄຮ່ຂອງເຮົານີ້ຖາງຍັງບໍ່ທັນສຳເລັດເນາະ, ເຮົາກໍຕ້ອງໄດ້ສືບຕໍ່ເນາະ. ເມຍຈະເຂົ້າໄປຖາງແລ້ວທາງເທິງຫັ້ນເນາະ, ເຮົາກໍຊິຖາງຂຶ້ນເທິງ ໜ້າຈະປະມານຈັກຫົກເຈັດມື້ນີ້ ໜ້າຈະແລ້ວແຫຼະ ເຮົາຖາງ. ເພາະວ່າໄຮ່ຂອງເຮົານີ້ມັນຮົກຫຼາຍ, ໜຶ່ງມາກະໂຕດົນນີ້ແຫຼະ ນີ້ພີ່ນ້ອງ. ຫຍ້າຄານີ້ ໂຕເຮົາຂຸດເຮົາເຄຍຫຍ້າຄານີ້ແຫຼະ ໃຊ້ເວລາດົນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ ບ່ອນນີ້ແຫຼະ ເຮົາຊິຖາງຂຶ້ນເທິງເລີຍເນາະ. ມື້ທີ່ເຮົາຖາງສຸດກ່ອນນີ້ມັນນີ້ແຫຼະ ຢູ່ເທິງພຸ່ມກໍໄມ້ໄຜ່ ມັນຖາງແລ້ວທາງເທິງຫັ້ນເນາະ, ມີແຕ່ຈະຖາງໂຕນີ້ຂຶ້ນເທິງເລີຍ. ແຕ່ວ່າຍັງໄກເດ້ ຍັງບໍ່ທັນໄດ້ຊອດເທື່ອ ເຮົາຖາງຍັງໄກອີກ. ແຕ່ວ່າໂຕນີ້ເບິດນີ້ ເຮົາກໍຖາງໄປລົງລຸ່ມອີກນີ້ ໄປຟາກເບິ່ງນີ້ເລີຍເນາະ. ມາຕໍ່ໃຫ້ໂຕນີ້ອີກ. ຕອນນີ້ເຮົາກະຖາງຮອດກໍໄມ້ໄຜ່ແລ້ວ ເຮົາກະຊິໄດ້ຕັດໄມ້ໄຜ່ອັນນີ້. ນນີ້ກະລຽບຮ້ອຍ ເຮົາຕັດກໍໄຜ່ຢູ່ນີ້ເນາະ. ພຸ້ນເມຍທາງນັ້ນ ແຕ່ຕອນນີ້ເຮົາກະຊິກຽມຢຽບລົງໂຕນີ້ນີ້ ຢຽບໃຫ້ມັນແຈບລົງລຸ່ມເລີຍ ແລ້ວຈຶ່ງມາພັກທ່ຽງ. ຖືວ່າສອດແລ້ວ ພຸ້ນ ທາງໄປລຸ່ມນີ້ ສອດໄປນີ້ ທາງສຸດກ່ອນ. ຕອນແລງນີ້ເຮົາຊິທາງໂຕນັ້ນອີກນີ້ ຫາກເບິ່ງນັ້ນອີກ ທາງໃຫ້ມັນພໍດີເລີຍ ທາງແຄມຫັ້ນ. ມັນເຫຼືອແຕ່ພາກເບື້ອງນີ້ອີກນະ ເຫຼືອເບື້ອງນີ້ອີກ ມື້ອື່ນມະຮືອີກ ຍັງຫຼາຍມື້ຢູ່. ໂຕໃດມັນຟູແບບນີ້ ເຮົາຢຽບລົງເລີຍ. ນີ້ພີ່ນ້ອງ ກະດູກ ກໍຊິເອົາກະດູກນີ້ແຫຼະ ກະດູກງົວນີ້ ເອົາມາຕົ້ມ ມາແກງໃສ່ຜັກກາດນີ້. ບໍ່ມີຊີ້ນ ເຫຼືອແຕ່ກະດູກນີ້ ແຕ່ເຮົາຈະເອົາໄປລ້າງກ່ອນເນາະ. ຊອຍຂ່າ. ຊອຍຫອມແດງ. ນ້ຳທີ່ເຮົາຕົ້ມກະຟົດຮຽບຮ້ອຍ ບາດນີ້ເຮົາຊິໃສ່ເຄື່ອງປຸງເລີຍເນາະ ໃສ່ພິກ ກະທຽມ ໝາກແຄນ ເຮົາຕຳຈາກບ້ານ. ແລ້ວກະໃສ່ຂ່າ ຫົວສີໄຄ ຫອມແດງ ໃສ່ເກືອ ແປ້ງນົວບາດນີ້ ເກືອ ຜົງນົວ ແລ້ວກະເອົາກະດູກງົວຂອງເຮົາລົງເລີຍ. ເຮົາຈະຕົ້ມກາດມັນກ່ອນເນາະ ໃບມັນນຳຫຼັງອີກໃສ່. ຕອນນີ້ກະດົນແລ້ວ ເຮົາຕົ້ມນ້ຳຈົນຊິບົກແລ້ວ. ຕົ້ມອີກຈັກປະມານ 10 ນາທີ ແລ້ວຈຶ່ງໃສ່ຜັກ. ບາດນີ້ເຮົາຈະໃສ່ຜັກເລີຍ. ເອົາໄປໃຕ້ໄຟ. ນ້ຳມັນຊິບົກແລ້ວ ຈັກໜ້ອຍຈຶ່ງຕື່ມໃໝ່ອີກນ້ຳ. ອັນນີ້ເຮົາຈະປະສົມແຈ່ວ. ຕອນນີ້ກະສຸກລຽບຮ້ອຍແລ້ວ ພີ່ນ້ອງເບິ່ງນີ້ ກະດູກມັນຊິຖອນອອກແລ້ວນີ້ ກະດູກຂ້າງມັນ. ສຸກລຽບຮ້ອຍພີ່ນ້ອງ. ນ້ຳນີ້ຍັງຫຼາຍໃນໝໍ້. ໄດ້ລະສ່ຳນີ້. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕົ້ມກະດູກງົວໃສ່ຜັກກາດເນາະ ແລ້ວກະມີແຈ່ວ ມີໝາກກ້ວຍເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ຫຼາຍມື້ລະ ເຮົາພັກຢູ່ບ້ານ ແລ້ວມື້ນີ້ນີ້ກິນເຂົ້າຢູ່ປ່າອີກ. ຊິລ້ຽງນ້ອງດຳ ເອົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ.